ເຊີນທ່ຽວບຸນປີໃໝ່ລາວປະຈຳປີ 2025 ທີ່ນະຄອນຫຼວງພະບາງ ມໍລະດົກໂລກ. ສຳລັບລາຍການບຸນປີໃໝ່ລາວ ແມ່ນເລີ່ມແຕ່ວັນທີ 11 ເມສາເປັນຕົ້ນໄປ. ວັນທີ 11 ແລະ ວັນທີ 12 ເມສາ ເວລາ 19:30 ເຊີນທ່ານຮັບຊົມງານປະກວດນາງສັງຂານປະຈຳປີ 2025 ແລະ ທ່ຽວຊົມງານສະແດງສິນຄ້າທີ່ເດີ່ນທາດຫຼວງນະຄອນຫຼວງພະບາງ. ຈາກນັ້ນ, ວັນທີ 13 ເມສາຕອນເຊົ້າ ເວລາ 7:30 ເປັນຕົ້ນໄປ, ມີພິທີແຫ່ຊ້າງຮຽງເກີຍ ຈາກບໍລິເວນນ້ຳພຸ ມາທີ່ວັດໃໝ່ສຸວັນນະພູມມາລາມ ແລະ ວັດຊຽງທອງ. ວັນທີ 14 ເມສາ ເປັນມື້ສັງຂານຫຼວງ. ໃນຕອນເຊົ້າ ເລີ່ມແຕ່ 6 ໂມງເຊົ້າເປັນຕົ້ນໄປ, ເຊີນທ່ານຮ່ວມໂລະລາດແບບມວນຊົນທີ່ຖະໜົນກາງເມືອງ, ເຊິ່ງໃນງານຈະໄດ້ພົບກັບການວາງສະແດງ ແລະ ຊື້ຂາຍຜະລິດຕະພັນພາຍໃນ ແລະ ຕ່າງປະເທດ. ແລະ ໃນມື້ດຽວກັນ, ຕອນບ່າຍເວລາ 13 ໂມງເປັນຕົ້ນໄປ, ເຊີນທ່ານເຂົ້າຮ່ວມຕົບພະທາດຊາຍທີ່ດອນຊາຍມຸງຄຸນ ເພື່ອເປັນສິລິມຸງຄຸນໃນມື້ປີໃໝ່. ເດືອນຫ້າດອກຈຳປາບານ ສະຫຼອງສົງການປະເພນີປີໃໝ່ລາວ. ວັນທີ 15 ເມສາ ມື້ສັງຂານເນົາ. ຕອນບ່າຍເວລາ 13 ໂມງ ເຊີນທ່ານພົບກັບພິທີແຫ່ວໍ່, ເຊິ່ງຈະມີຂະບວນແຫ່ໄປຕາມຖະໜົນສີສະຫວ່າງວົງ ຈາກວັດທາດນ້ອຍຫາວັດຊຽງທອງ. ທ່ານຈະໄດ້ພົບກັບຂະບວນວໍ່ພະສົງ, ຂະບວນປູ່ເຍີຍ່າເຍີ, ຂະບວນນາງສັງຂານ ແລະ ອີກຫຼາກຫຼາຍຂະບວນຢ່າງຄຶກຄື້ນ ແລະ ມ່ວນຊື່ນ. ວັນທີ 16 ເມສາ ເປັນມື້ສັງຂານຂຶ້ນປີໃໝ່. ຕອນເຊົ້າເວລາ 6 ໂມງ ເຊີນທ່ານຮ່ວມພິທີໃສ່ບາດທີ່ໜ້າວັດແສນ ແລະ ຈາກນັ້ນກໍຂຶ້ນບູຊາທີ່ພະທາດຈອມສີ, ພະທາດສັກສິດມິ່ງບ້ານຂວັນເມືອງຂອງຊາວຫຼວງພະບາງ. ຕອນບ່າຍຂອງມື້ດຽວກັນ ເວລາ 13 ໂມງ ເຊີນຊົມພິທີແຫ່ວໍ່ຈາກວັດຊຽງທອງຫາວັດທາດນ້ອຍ. ຜູ້ສີ ຜູ້ທ້າວ ຜູ້ນາງ ນ້ຳຂອງບໍ່ຫ່າງ. ແລະ ໃນມື້ດຽວກັນ ຕອນຄ່ຳ ເວລາ 19 ໂມງເປັນຕົ້ນໄປ, ເຊີນທ່ານຊົມພິທີແຫ່ຮູບຈຳລອງພະຍານາກ ໂຄມໄຟ ແຕ່ພະທາດຈອມສີລົງມາສູ່ໜອງເພັງເກດ ໃນຫໍພິພິທະພັນແຫ່ງຊາດຫຼວງພະບາງ ແລະ ຊົມການສະແດງພະລັກພະລາມ, ຟ້ອນຍັກ, ຟ້ອນລີງ ແລະ ຟ້ອນນາງແກ້ວ. ຂອງເມືອງບ້ານຕົບພະທາດຊາຍມົງຄຸນ. ວັນທີ 17 ເມສາ ໃນຕອນເຊົ້າ ເວລາ 8:30 ມີພິທີອາລາທະນາອັນເຊີນອົງພະບາງ ຈາກຫໍພະບາງລົງປະດິດສະຖານທີ່ວັດໃໝ່ສຸວັນນະພູມມາລາມ ແລະ ຈະໄດ້ມີການຈັດຕັ້ງພິທີຫົດສົງ ເພື່ອໃຫ້ຊາວລາວ ແລະ ນັກທ່ອງທ່ຽວໄດ້ຫົດສົງເພື່ອເປັນສິລິມຸງຄຸນໃນມື້ປີໃໝ່ລາວ. ເນື່ອງໃນໂອກາດບຸນປີໃໝ່ລາວ, ຂໍອວຍພອນໄຊໃຫ້ບັນດາທ່ານ ຈົ່ງມີສຸຂະພາບແຂງແຮງ, ພົບພໍ້ແຕ່ຄວາມສຸກໂຊກດີ ແລະ ເດີນທາງໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພເດີ້. ໂຊກດີປີໃໝ່ລາວ.